ແຂວງໄຊຍະບູລີ ໄດ້ຈັດກອງປະຊຸມເປີດບ້ານກວດສອບບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດຂອງສ່ວຍສາອາກອນປະຈຳແຂວງ ແລະ ກວດສອບການຄຸ້ມຄອງລາຍຮັບຊັບສິນແຫ່ງລັດປະຈຳປີ 2024. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ຫ້ອງປະຊຸມຫ້ອງວ່າການແຂວງ ໂດຍການເຂົ້າຮ່ວມຂອງທ່ານ ສົມຈິດ ຈັນທະວົງ ຮອງເຈົ້າແຂວງໄຊຍະບູລີ, ທ່ານ ສາລະວັນ ອິນທະວົງ ປະທານອົງການກວດສອບປະຈຳພາກເໜືອ ໜຶ່ງ, ມີທີມງານກວດສອບປະຈຳພາກເໜືອ, ຫົວໜ້າ, ຮອງຫົວໜ້າພະແນກການອ້ອມຂ້າງແຂວງ, ຄະນະພະແນກການເງິນ, ພ້ອມດ້ວຍພະນັກງານວິຊາການທີ່ກ່ຽວຂ້ອງພາຍໃນພະແນກການເງິນເຂົ້າຮ່ວມ. ໃນກອງປະຊຸມ, ບັນດາຜູ້ເຂົ້າຮ່ວມໄດ້ຮັບຟັງການຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຜູ້ຊີ້ນຳ ແລະ ຄະນະກວດສອບແຫ່ງລັດ, ດຳເນີນການກວດສອບບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດຂອງສ່ວຍສາອາກອນປະຈຳແຂວງ ແລະ ກວດສອບການຄຸ້ມຄອງລາຍຮັບຊັບສິນແຫ່ງລັດປະຈຳປີ 2024 ຂອງແຂວງໄຊຍະບູລີ, ຜ່ານເນື້ອໃນທົບທວນຄືນຕາມມະຕິສະພາປະຊາຊົນແຂວງ ແລະ ຄຳແນະນຳຂອງຄະນະກວດສອບປະຈຳປີ 2023 ແລະ ແຜນການກວດສອບບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານລັດຂອງສ່ວຍສາອາກອນປະຈຳແຂວງ ແລະ ແຜນການກວດສອບການຄຸ້ມຄອງລາຍຮັບຊັບສິນແຫ່ງລັດປະຈຳປີ 2024 ຂອງແຂວງໄຊຍະບູລີ, ຮັບຟັງການຜ່ານຂໍ້ຕົກລົງຂອງທ່ານເຈົ້າແຂວງວ່າດ້ວຍການແຕ່ງຕັ້ງຄະນະຊີ້ນຳລວມ ແລະ ກອງເລຂາຊ່ວຍວຽກ ເພື່ອເຮັດວຽກຮ່ວມກັບຄະນະກວດສອບ ແລະ ລາຍງານການແກ້ໄຂຜົນການກວດສອບຕາມມະຕິສະພາປະຊາຊົນແຂວງ ແລະ ຄຳແນະນຳຂອງຄະນະກວດສອບປະຈຳປີ 2023. ພ້ອມກັນນີ້, ບັນດາຜູ້ເຂົ້າຮ່ວມໄດ້ຮັບຟັງການມີຄຳເຫັນໂອ້ລົມ ແລະ ໃຫ້ທິດຊີ້ນຳຂອງຄະນະປະທານ ເພື່ອເຮັດໃຫ້ການປະຕິບັດຕາມແຜນການເຄື່ອນໄຫວຂອງຄະນະກວດສອບດຳເນີນການກວດສອບບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດຂອງສ່ວຍສາອາກອນປະຈຳແຂວງ ແລະ ກວດສອບການຄຸ້ມຄອງລາຍຮັບຊັບສິນແຫ່ງລັດປະຈຳປີ 2024 ຂອງແຂວງໄຊຍະບູລີ ໃຫ້ໄດ້ຮັບຜົນສຳເລັດຕາມລະດັບຄາດໝາຍ ແລະ ທັນກຳນົດເວລາ.